ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ. ສະບາຍດີ. ມື້ນີ້ພາກັນເຂົ້າມາດົງເດ້ເນາະ. ມາຫາຫຍັງລະເປົ້າໝາຍ? ມາຫາທຸກຢ່າງ ເຮັດຫຍັງເອົາເບິດ. ເຫັດ ແລ້ວກໍໃສ່ແກລັບ ໃສ່ແກລັບພີ່ນ້ອງເອີຍ. ໃສ່ດັກໜູພີ່ນ້ອງເອີຍ. ແນວດັກໜູເນາະ ຝັ່ງໄທເພິ່ນເອີ້ນເນາະ. ມື້ນີ້ເຮົາເຂົ້າປ່າສາມຄົນເຮົານີ້ ເປົ້າໝາຍ ທີມງານເຮົາ ເປົ້າໝາຍ ຄືມາໃສ່ແກລັບນີ້ພີ່ນ້ອງ ໃສ່ແກລັບຄືຫາງດັກໜູເນາະ. ນີ້ແຫຼະ ກໍບໍ່ໄດ້ມີຫຍັງມາກມາຍ ແຕ່ວ່າບໍ່ຮູ້ວ່າຊິໄດ້ອີ່ຫຍັງຫັ້ນນະ. ດຽວຈະໃຫ້ເບິ່ງຕອນວິທີໃສ່ກັບດັກ. ລອງລຸ້ນເບິ່ງມື້ອື່ນມັນຊິ ລອງລຸ້ນເບິ່ງ ເອົາໄວ້ຍາມມື້ອື່ນນະ ດຽວນີ້ນະ ເພາະວ່າຟ້າກໍຮ້ອງນະພີ່ນ້ອງເອີຍ ຖ່າຍຄລິບກໍຢ້ານຄືກັນເນາະ. ເອົາ ພີ່ນ້ອງ ດຽວໄປເບິ່ງນຳກັນເນາະ. ໄປ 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 ໄປນຳກັນເລີຍ ໄປນຳກັນພີ່ນ້ອງເອີຍ. ກຳລັງຊິຫາໝາຍ ຫາໝາຍໃສ່ແກລັບພີ່ນ້ອງເອີຍ ໃຫ້ສ່ຽວນຳທາງຫາເບິ່ງເນາະ ວ່າຊິເປັນແນວໃດ. ໂອ້ ຕົ້ນໄມ້ໃຫຍ່ຫຼາຍ ເຂົ້າດົງເລິກໄປເລື້ອຍພີ່ນ້ອງເອີຍ. ປ່າທຶບຫຼາຍ ຍ່າງຍາກ ມັນເປື້ອນນຳເນາະ ຄືວ່າຝົນຕົກ ມັນກໍເປື້ອນ ເປື້ອນຫຼາຍ. ນີ້ກໍທາງຫາກິນເຂົາເຈົ້າແຫຼະ ເຂົາເຈົ້າມາຫາຢູ່ຫາກິນ ຮົກໄປເລື້ອຍ ປ່າກໍໄດ້ພີ່ນ້ອງ. ໄດ້ເລີຍ ນີ້ບໍ່? ໄປລົມ ໃຊ່ ບໍ່ໃຊ່ດັງ ອັນກັບດັງນະບໍ່? ສອງດັງລົດ ໂອ້ ແບບໄມ້ເດັດນີ້ ນີ້ໝາຍມັນພີ່ນ້ອງ ນີ້ໝາຍມັນ ໄປແນວນີ້ແຫຼະນີ້ ສົງໄສນະ ມັນຫຼິ້ນຕາມເຄືອຕາມຫຍັງ. ນີ້ຄືມັນນະ ຂຶ້ນໄມ້ບໍ່ເກັ່ງ ໂອ້ຍ ຂຶ້ນບໍ່ຂຶ້ນຕອນຝົນຕົກເນາະ. ໃສ່ແກລັບວາງໝາຍພີ່ນ້ອງເອີຍ ມື້ອື່ນພຸ້ນແຫຼະຈຶ່ງຊິໄດ້ມາ. ມາ ກໍໄດ້ມາ. ເອົາ ພີ່ນ້ອງ ໄດ້ໝາຍແລ້ວເນາະ ໄດ້ໝາຍກໍຊິວາງແລ້ວບັດນີ້. ສ່ຽວເພິ່ນໃຊ້ມືອາຊີບແລ້ວນະ ເພາະວ່າເພິ່ນກໍຢູ່ໃນພື້ນທີ່ແຖວນີ້ ທຳມາຫາກິນໃນປ່າດົງພົງໄພແຖວນີ້ວ່າແລ້ວກໍໄດ້. ມາ ໝາຍໜຶ່ງເຮົາໃສ່ເອງ. ດຽວທາງນີ້ເພິ່ນຊິໃສ່ບໍ່? ບໍ່ສ່ຽງເພິ່ນຊິໃສ່ເນາະ ທາງນັ້ນເນາະ. ມາ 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 ນີ້ພີ່ນ້ອງເອີຍ ມາເດ້ພີ່ນ້ອງ. ເອົາ ຖ່າຍໃຫ້ພີ່ນ້ອງເບິ່ງດູ ອັນເວີຍ ອັນນັ້ນນະ ດັກນັ້ນນະ. ເດີພີ່ນ້ອງເດີ ເບິ່ງເດີ ຖ່າຍງອນເດີ ເດີ ຖ່າຍໄປເລີຍ. ນີ້ແຫຼະພີ່ນ້ອງ ໝາຍກໍໄດ້ ງາມຂະໜາດ ຖ່າຍງອນຕິ. ນີ້ພີ່ນ້ອງ ນີ້ໝາຍນີ້ແຫຼະ. ໝາຍແຫຼະພີ່ນ້ອງເອີຍ. ໃສ່ເບິດໜ່ວຍອີ່ຫຼີເວີຍ ເປັນໜ່ວຍເລີຍ. ເກັບມາ ບໍ່ກິນອີກ. ນີ້ພີ່ນ້ອງເອີຍ ສ່ຽວກຳລັງຊິໃສ່. ມັນຕ້ອງຜ່ານປ່າເດ້ ຄົນເຄີຍກິນ ເອີຍ ຄົນເຄີຍຫາກິນເທົ່ານັ້ນເດ້ ຊິໃຫ້ໃສ່ແນວນີ້ພີ່ນ້ອງ. ແຕ່ວ່າບ່າວກ້ອງບໍ່ເຄີຍອີ່ຫຼີເນາະ ກໍຈະມາຫາວິທີເອົາ. ວິທີກໍມີວິທີ ຄັນບໍ່ມີໝູ່ກໍບໍ່ຂຶ້ນມາອີກເດ້ ຄົນດຽວກໍໄດ້. ຢ້ານເດ້ ຢ້ານຫຼົງປ່າ ບໍ່ແມ່ນຖິ່ນເຈົ້າຂອງວ່າແລ້ວກໍໄດ້. ເອົາ ໃຫ້ເພິ່ນໃສ່ເບິ່ງພີ່ນ້ອງເອີຍ. ເຂົ້າໄປເລິກເທົ່າໃດແລ້ວ ພຸ້ນ ຕົກເລີຍເນາະ ຕົກເລີຍເນາະ. ໂອ້ໂຫ ໂອ້ໂຫ ໄປເລິກເລີຍຊິ. ບ້ານເຮົາມີສ່ຳນີ້ແຫຼະ ໃຫ້ພີ່ນ້ອງໄດ້ເບິ່ງ ກັບພາບທຳມະຊາດ ແລະ ກັບວິຖີຫາຢູ່ຫາກິນບ້ານເຮົາ. ໜ້າຝົນກໍພໍໄຄແດ່ ມັນພົ້ນໜ້າແລ້ງມານະພີ່ນ້ອງ. ຊີວິດຂອງຊົນເຜົ່າ ຂອງຊົນນະບົດເນາະ. ຄົນຊົນນະບົດບ້ານເຮົາເນາະ. ທາງນັ້ນກໍໃສ່ກະແລັບວາງ ວາງໄວ້ ມັນຕ້ອງມີໝາຍເດ້ພີ່ນ້ອງ ກ່ອນຊິວາງກະຫຼອກກະແລັບກໍໄດ້ ຕ້ອງມີໝາຍ. ໝາຍກໍຄືເຮົາໃສ່ອັນຕາມ ກະວ່າມັນມາຕາມອັນ ມັນມາຕາມຄອງນະພີ່ນ້ອງ ຄອງຕົ້ນໄມ້ ຄອງອີ່ຫຍັງຫັ້ນນະ. ແນວນີ້ ແນວນີ້ ແນວນີ້ມັນຊິໄປນະ ພວກອີ່ຫຍັງເວີຍ ກະຮອກບໍ່? ກະລອກ ກະລອກ ກະແຕເນາະ. ແຕ່ວ່າທາງໄທເພິ່ນກໍບໍ່ກິນ ອະນຸລັກເດ້ທາງໄທ. ແຕ່ວ່າບ້ານເຮົາມັນຈັ່ງໃດພີ່ນ້ອງ ວິຖີຊີວິດເນາະ ມັນຕ້ອງຫາຢູ່ຫາກິນ ຖ້າບໍ່ກິນກໍຈັກຊິກິນອີ່ຫຍັງເນາະ. ຊື້ເພິ່ນກໍແພງ. ໄປຫາກິນຊື້ເພິ່ນກໍ ໂອ້ຍ ຊິເອົາເງິນໃສມາຊື້ເນາະ ເພາະວ່າເຮົາກໍຈັກຊິຫາຫຍັງກິນນຳບ້ານເຮົາ ຫາຫຍັງກົບຫຍັງຂຽດນີ້ແຫຼະ ພໍໄດ້ຢູ່ໄດ້ກິນກໍສ່ຳນີ້ກໍໂອເຄແລ້ວເດ້ເນາະ. ເອົາ ຜູ້ ເພິ່ນໃສ່ໝາຍໄປ ນີ້ແຫຼະພີ່ນ້ອງ ກະແລັບ ຕີໃສ່ພີ່ນ້ອງ ຕີໃສ່. ໂອ້ ບໍ່ຕົກໃສ່ ວາງໄວ້ບໍ່? ວາງໄວ້ແລ້ວເນາະ ໝົດຄັນ. ໄປ ນີ້ບໍ່? ມັນ ໆ ໄປໆ ພີ່ນ້ອງ ໄປໆ. ທາງຂຶ້ນກໍບໍ່ທຳມະດາພີ່ນ້ອງເອີຍ ຂຶ້ນເຂົາ. ເປັນເຂົານ້ອຍ ເປັນພູນ້ອຍເນາະ ເຂົາເອີ້ນ ຄ່ອຍຂຶ້ນໄປ ໄປວາງໄວ້ຕາມເຄືອ ຕາມຕົ້ນໄມ້ ຕົ້ນໄມ້ທີ່ມັນຊົງວ່າມັນຊິທ່ຽວນະພີ່ນ້ອງ. ເຮົາກໍກະເອົາຄືກັນ ກໍບໍ່ຄັກແນ່ຄືກັນ ວ່າຝົນຕົກອີກ. ອົດເຮົາ ໄປພີ່ນ້ອງ ຄ່ອຍໝຸ່ນໄປ. ອຶບ ໂອ້ຍ ນີ້ພານໃໝ່ເລີຍທີ່ມາ ພາມາຫາເລາະ ປາລູກປາເຕົ້າມາເດ້. ອັນນີ້ເປັນສານນີ້ ສານບໍ່ເພິ່ນ ແກງ ແກງໄກ່ ໄກ່ມັນແກງໃຫ້ແຊບ. ແຈ່ວໄປກ່ອນນະ ຂົມໆ ຈັກໜ້ອຍ ແມ່ນບໍ່? ປິດກ່ອນມຶງ ບໍ່ຄືຫວາຍບໍ່ເວີຍ. ໄປ ຄ່ອຍຍ່າງໄປ ເຂົ້າມາດົງລະມືດຄຶ້ມເລີຍ. ໂອ້ຍ ຕາຍ ໄປເລີຍພີ່ນ້ອງ ບຸປ່າເລີຍ. ໂອ້ ປ່າຮົກຫຼາຍ ຫຍັງວະ? ສ່ຽວພາລຸຍກໍລຸຍເບິດເດີພີ່ນ້ອງ. ໄປ ທາງນີ້ເຂົາກໍຫາໝາຍໄດ້ເວີຍ. ອັນນີ້ບໍ່ ໝາຍກໍຕຳເຄືອເດ້ພີ່ນ້ອງເອີຍ. ກະແລັບເຮົາກໍໄດ້ມາບໍ່ຫຼາຍຫຼັງນະມື້ນີ້ ຮອດບໍ່ 10 ກວ່າ. ຮະ ນີ້ແຫຼະພີ່ນ້ອງ ໃສ່ກະແລັບ ກະແລັບ ກະແລັບ. ເອົ້າ ສັ່ນກໍເມື່ອຍເລີຍ ເຈົ້າ ມາຕຳເຄືອນະເວີຍ. ມັນໄດ້ກິນບໍ່ ເລື່ອງໃດວະ? ໄດ້ກິນແນ່ເນາະ. ກິນໝາກມ່ວງ ເບິດໜ່ວຍເລີຍຕິເວີຍ. ໝົດຄັນແລ້ວນະຫັ້ນນະ ບ່ອນໂຕຂຶ້ນນະ. ອ່ອນເດ້ກະແລັບ ນັ້ນແຫຼະ ກະແລັບອ່ອນແລ້ວມັນໝານ. ປ່າ ມີແຕ່ເຄືອພີ່ນ້ອງ. ໂອ້ ຕົ້ນໄມ້ໃຫຍ່ກໍທາງພຸ້ນແຫຼະ ຕົ້ນໄມ້ໃຫຍ່. ເຮົາຂຶ້ນພູບໍ່ ເປັນພູນ້ອຍບໍ່? ເປັນພູໄປເລື້ອຍພີ່ນ້ອງເອີຍ. ໃສ່ຈັ່ງຊີ້ເວີຍ. ເບິ່ງນີ້ພີ່ນ້ອງ ດຽວເຮົາເບິ່ງໃກ້ໆ ນີ້ ມາ ໃສ່ໄມ້ ໃສ່ໄມ້ ນີ້ແຫຼະ ເຫັນບໍ່ພີ່ນ້ອງ? ທາງໄທໃສ່ແນວໃດບໍ່ຮູ້ ແຕ່ວ່າບ້ານເຮົາແບບນີ້ແຫຼະ ເຫັນນາຍພານ ແຕ່ວ່າ ອັນຄົນທີ່ເຂົາຫາອີ່ຫຼີເນາະ ແບບເຫັນໃນຄລິບນະ ໂອ້ ເຂົາເຈົ້າເຮັດຄັກເດ້ເລີຍ ໄປໄລ່ເອົາໂລດນະ. ບາງຄົນເຂົາເຈົ້າມີອາວຸດນະພີ່ນ້ອງ ແຕ່ວ່າເຮົາບັດຫາແບບບ້ານໆເຮົາອີ່ຫຼີນີ້ ບໍ່ໄດ້ມີແບບນັ້ນເນາະ. ນີ້ເຂົາຢູ່ເທິງນີ້ ບໍ່ຄືບໍ່? ມັນສູງບໍ່? ມັນໄກດີໂພດ ມັນໄກໆ. ອໍ ຖືມັນມາເປັນໝູ່ເດ້ພີ່ນ້ອງເນາະ. ໄປ ຄ່ອຍໄປ. ໝາກອີ່ຫຍັງເນາະມັນກິນນີ້ເວີຍ ມັນກິນໝາກແດງໆເດ້ນີ້ ເດ້ນີ້ ເບິ່ງທີ່ຫ້ອຍກັດນີ້ ແມ່ນບໍ່ນີ້? ເດ້ນີ້ ມັນກົກໝາກອີ່ຫຍັງເລີຍ. ໂອ້ ນີ້ປ່າພີ່ນ້ອງເອີຍ ອອນຊອນປ່າເຂົາເຈົ້ານີ້ແຫຼະ. ແຕ່ວ່າຄົນມາຕັດໄມ້ກໍຕັດເຂົ້າຮອດພີ້ເນາະ. ເອົາລົງ ເອົາລົງໄວ້ໜ້ອຍເດີ ຕອນນີ້ໄກກະດອກກະເດຍ. ໄມ້ແດງເວີຍ ນີ້ເດ້ ເອົາເລີຍ. ໄປພີ່ນ້ອງ ໄປພຸ້ນ ໄປນຳສ່ຽວ. ມື້ນີ້ມາວາງໄວ້ຊື່ເດີພີ່ນ້ອງເດີ ແຕ່ມື້ອື່ນເຊົ້າຫັ້ນຈັ່ງວ່າກັນ. ໂອ້ ເພາະວ່າເຮົາມາວາງໄວ້ມື້ນີ້ກໍບໍ່ໄດ້ຫຍັງຫຼາຍຢ່າງເນາະ. ໂອ້ ທາງພຸ້ນເຂົາເຈົ້າເຮັດຫຍັງວະ? ຄືເປັນເຕີດໆເວີຍ. ໄປ ໄປ ໄປພີ່ນ້ອງ ບໍ່ແມ່ນໄກເດ້ ມານີ້ກໍໄດ້. ມັນໄກອີ່ຫຼີ ຕອນມາກໍໄດ້ ລືມຖ່າຍພີ່ນ້ອງເບິ່ງຫຍັງວະ. ຕອນຂາກັບຈັ່ງເບິ່ງນຳກັນພີ່ນ້ອງເອີຍ ວ່າທາງມານີ້ລຳບາກສ່ຳໃດ. ຟັງເບິ່ງສຽງຫອບຫັ້ນນະ ເມື່ອຍບໍ່ເມື່ອຍ. ໄປ ໄປ ຄືເວີຍ ຄືແຫຼະ ເອົາເລີຍ ເອົາ ດຽວໄປເບິ່ງ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ເອົາ ພີ່ນ້ອງ ມາເຫັນໄມ້ນີ້ ບັດນີ້ເບິ່ງຕິ ຕົ້ນໄມ້ໃຫຍ່ເນາະ ຕົ້ນໄມ້ໃຫຍ່ມັນລົ້ມລົງ ຊ່ວງເບິ່ງມັນຊິທ່ຽວຢູ່ດອກເນາະ ຄິດວ່າ. ເບິ່ງສ່ຽວໄຊພີ່ນ້ອງ ບ່າວກ້ອງກໍມາຫາວິຊານຳເພິ່ນນີ້ແຫຼະ ວິທີໃສ່. ຍຸງບໍ່ຢາກເວົ້າເລີຍພີ່ນ້ອງເອີຍ ຍຸງນະ. ເອົາ ຫຼຸດແລ້ວ. ໜ່ວຍໃຫຍ່ມັນຄ້າງໄດ້ບໍ່ ໜ່ວຍໃຫຍ່ ໄດ້ແລ້ວເນາະ ມັນຂຶ້ນກັບຄົນໃສ່ແຫຼະ. ມາຕໍ່ໜ້ອຍໜຶ່ງກໍດີນແລ້ວເນາະ. ເພິ່ນໃສ່ປາໄວ້ລະ. ໂອ້ຍ ຍຸງມັນກໍຫຼາຍໂພດ ຍຸງນີ້ພີ່ນ້ອງເອີຍ ປານແມງໝີ່. ມັນບໍ່ເໝືອນຄືເກັດໄມ້. ນະ ພີ່ນ້ອງ ບ່ອນທ່ຽວເພິ່ນກໍໄດ້ ນີ້ແຫຼະ. ເອົາ ໝາຍທີສອງ ທີສາມເນາະ ທີສີ່ເນາະ ໝາຍທີສີ່ ໄປຕໍ່ກັນບັດນີ້. ເບິ່ງດີ ຕົ້ນບົກໃຫຍ່ ປ່າຍັງອຸດົມສົມບູນຫຼາຍຢູ່ ເພາະວ່າທາງນີ້ເຂົາເປັນເຂດປ່າສະຫງວນ. ປານນັ້ນກໍຍັງເບິດຫຼາຍນະ ເຂດນັ້ນຍັງຫຼາຍຢູ່ພີ່ນ້ອງເອີຍ ຕົ້ນໄມ້. ນີ້ທາງລົງ ທາງລົດໄຖກໍເຈົ້ານີ້ ແມ່ນທາງລົດໄຖບ້ານເຮົາບໍ່ເວີຍ? ອີ່ຫຍັງນີ້ ນີ້ເຂດອີ່ຫຍັງພີ່ນ້ອງນີ້ ເຂດປ່າຜະລິດດົງພູຊອຍ. ພູຊອຍບໍ່? ຊອຍເນາະ ພູຊອຍ ເຂດຄຸ້ມຄອງເມືອງມະຫາໄຊພີ່ນ້ອງເອີຍ. ພື້ນທີ່ພູປັບປຸງເນາະ ບໍລິມານຄຸ້ມປ່າ ຄຸ້ມປ່າໄມ້ເນາະ ພື້ນທີ່ອີ່ຫຍັງ ຫ້າມຕັດໄມ້ເນາະ ຫ້າມຈູດ ຫ້າມຖາງເດ້ພີ່ນ້ອງເອີຍ. ນີ້ ທຸກຄົນຈົ່ງຊ່ວຍກັນເພິ່ນວ່າເນາະ ຮັກສາເພິ່ນວ່າ ປະມານນີ້ແຫຼະ. ເປັນເຂດປ່າສະຫງວນພີ່ນ້ອງໄທ ເຂດປ່າສະຫງວນເນາະ. ນີ້ເຂົາເຈົ້າຖາງມານະ ຖາງມາເບິ່ງທີ່ເບິ່ງທາງ ຫຼືເຂົາເຈົ້າເຮັດຈັ່ງໃດເຮົາບໍ່ຈັກຄືກັນເນາະ ແຕ່ກໍໄປນຳກັນພີ່ນ້ອງ ຊິອອກໄປແຫຼະ. ແຕ່ວ່າຫົນທາງນີ້ເປັນທາງລົດໄຖນະ ພວກແກ່ໄມ້ນະ ເຂົາເຈົ້າຕັດໄມ້ຕັດຕອກ ບໍ່ຕັດກໍບໍ່ໄດ້ກິນນະພີ່ນ້ອງເອີຍ ບ້ານເຮົາ. ເຄີຍມາແລ້ວບໍ່ທາງນີ້? ຍັງບໍ່ເຄີຍມາດອກ ບໍ່ລອງກໍໄດ້. ແດດອອກພີ່ນ້ອງເອີຍ ຫຼັງຝົນຕົກ ຫຼັງຝົນຕົກແດດອອກລະ. ໄປນຳກັນ ເບິ່ງພຸ້ນແຫຼະພີ່ນ້ອງເອີຍ ທາງໜ້າພຸ້ນແຫຼະ ທາງໄປພີ່ນ້ອງເອີຍ. ອັນນີ້ກໍເປັນທາງແຕ່ເກົ່າແຕ່ກີ້ ແຕ່ສະໄໝເຂົາຕັດໄມ້ດູ່ໄມ້ນັ້ນ. ໂອ້ ແຕ່ກີ້ນະເນາະ ແຕ່ຕັ້ງໄມ້ຫຼາຍໆພຸ້ນລະພີ່ນ້ອງ. ດຽວນີ້ໜ້າຊິຫຼາຍສິບປີແລ້ວນະ ຄິດວ່ານີ້ ຮອດບໍ່ເວີຍ 20 ພຸ້ນບໍ່? ເຂົາແຕ່ກີ້ເນາະ ແຕ່ພໍ່ແຕ່ແມ່ພຸ້ນເນາະ ແຕ່ລຸ້ນເຂົາເຈົ້າບຸກເບີກທີ່ທຳມາຫາກິນພຸ້ນແຫຼະພີ່ນ້ອງເບິ່ງ. ຈັ່ງໃດ ໄປພີ່ນ້ອງເອີຍ ເບິ່ງມັນໄປຍາກແດ່ຈັກໜ່ອຍ ສົມເປັນທັງປ່າທັງດົງຫັ້ນແຫຼະເນາະ. ໄປພີ່ນ້ອງໄປ. ປ່າໄມ້ມັນຫຼາຍ ເອົາໄມ້ຂຶ້ນມາຕັດໄມ້ຕັດ ຂຶ້ນມາແລ້ວມັນເບິດຫຼາຍເນາະ ປ່າໄມ້ພີ່ນ້ອງເອີຍ ມັນເບິດຍັງຍ້ອນຄົນຕັດເນາະ ຄົນຕັດຄົນອັນນັ້ນຫຼາຍ. ແຕ່ກີ້ໄມ້ມັນບໍ່ໄດ້ຕັດກໍບໍ່ຈັກຊິຫາຫຍັງພີ່ນ້ອງເອີຍ ບ້ານເຮົາ ພໍ່ແມ່ເພິ່ນກໍຫານີ້ແຫຼະ ເຈາະທີ່ເຈາະທາງ. ໂອ້ຍ ໄປພີ່ນ້ອງໄປ. ອຸ້ຍ ຮູຫຍັງນີ້? ຮູກະປູເດ້ພີ່ນ້ອງ ໃຫຍ່. ໄປ ໂອ້ ເມື່ອຍເລີຍ. ເປື່ອຍໃຫຍ່ເນາະ ຕົ້ນໄມ້ຕົ້ນໃຫຍ່ພີ່ນ້ອງເອີຍ ແຖວນີ້ ເຮົາຂຶ້ນມາໄກເຕີບແລ້ວພີ່ນ້ອງເອີຍ. ແມ່ນບໍ່? ແລ້ວກໍຂຶ້ນຟັນແລ້ວ. ໂອ້ ຕົ້ນໃຫຍ່ໆນີ້ຕິ. ໂອ້ຍ ຕາຍໆ ພີ່ນ້ອງເອີຍ ເມີນຫຼາຍ. ລືມໃສ່ເກີບບໍ່ອອກມາ ໃສ່ເກີບແຕະມາມັນເມີນ. ຖືກຂີ້ຝົນ ຝົນມັນຕົກນະ ຢຽບໃບໄມ້ໃບຫຍ້າມັນເມີນເນາະ. ເອົາ ດຽວໄປນຳກັນພີ່ນ້ອງ ໄປ ຍາວໄປ ຫາໄມ້ໄດ້ຈັ່ງໃສ່ເນາະ. ພາກັນບໍ່ເຫັນວ່າຫັ້ນນະພີ່ນ້ອງ. ໂອ້ຍ ຍັງວ່າ ໄຂ່ໄກ່ປ່າພີ່ນ້ອງ ໄກ່ປ່າວ່າຫັ້ນນະ ມັນເຕັ້ນອອກນະ ມັນແລ່ນອອກ ມັນບິນອອກຢູ່ນີ້ນີ້. ໂອ້ ໄຂ່ຫ້າໜ່ວຍພໍດີເລີຍ. ມາເຈີຂອງດີພີ່ນ້ອງເອີຍ ເສຍດາຍ ເສຍດາຍ ເຈີຂອງດີເລີຍ ໄຂ່ໄກ່ ໄດ້ຫຼາຍ. ນີ້ແຫຼະພີ່ນ້ອງເອີຍ ຫ້າຟອງ ຫ້າໜ່ວຍ ຫ້າໜ່ວຍ ຫ້າໜ່ວຍເນາະພີ່ນ້ອງເນາະ. ໄຂ່ໄກ່ນີ້ຍັງງາມ ມັນເພິ່ນບໍ່ເຄີຍເຫັນຄັກເນາະ. ໂອ້ຍ ພີ່ນ້ອງເອີຍ ປະມານນີ້ແຫຼະ. ມື້ອື່ນ ມື້ອື່ນ ບໍ່ຮູ້ວ່າຊິເຮັດຈັ່ງໃດນີ້. ອັນແກລັບຊະ ເຮົາແກລັບເອົາເຕັງນີ້ເລີຍ ບໍ່ເຕັງ ມັນມາມັນຮູ້ ມັນຕອດເດ້ ມັນຕອດຢູ່ຄາບຄໍ ມັນປອບໂລດ. ນີ້ ເຮັດສອງທາງໂລດຫັ້ນ ນີ້ລະຄັບ ນີ້ທາງມັນ ໃສ່ແຮງເດນີ້ ກະແຕັບໄປດີ ນຳທາງກະແຕັບດີ ເອົາທາງເສືອ ເອົາແຕັບດາງດຽວ ເອົາໂຄມເລີຍນີ້ ລອງເບິ່ງ ລອງເບິ່ງ ອັນທາງມັນມີສອງທາງເສີຍ ກະແຕັບມາສອງທາງ ເອົາມາ ໂອເຄ ໂອເຄ ເອົາພີ່ນ້ອງ ເອົາ ສ່ຽວກຳລັງຊິດັກເນາະ ວ່າໄດ້ກະແລັບມາ ເຊືອກກໍບໍ່ມີນະດຽວນີ້ນະ ຊິເຮັດແຮ້ວເຮັດຫຍັງກໍເລີຍໃສ່ກະແລັບໄປເລີຍເນາະ. ກະແລັບ ພາກັນກະແລັບຫ້າດາງນະ ມາດຽວນີ້ນະ ແຕ່ຫາວເອົາພຸ້ນແຫຼະ ໂຕໃຫຍ່ໆ ນີ້ແຫຼະ ໄປຕອກມາສ່ຽວ ຕີຕີນມັນອຶດບໍ່? ເບິ່ງພີ່ນ້ອງ ບໍ່ແມ່ນອັນຊິມາພໍ້ງ່າຍໆເດ້ ຍາກເຕີບເດ້ຊິມາພໍ້ໄຂ່ໄກ່ນະ ຊິບອກໃຫ້ ໄກ່ປ່າ ນອກຈາກຄົນໝານນີ້ເລີຍ ດວງສົມພົງກັນເດ້ ຈັ່ງມາເຫັນມາພໍ້ນີ້ພີ່ນ້ອງເອີຍ ປ່າດົງພຸ້ນເດ້ ເພື່ອຊິເຂົ້າມາຮອດເລິກໆນະ ມັນຊິໃຊ້ກວມເດ້ ມັນເຫັນໃນກະແຕັບເດ້. ນີ້ແຫຼະພີ່ນ້ອງເອີຍ ນີ້ ນີ້ ບ່າວກ້ອງກໍບໍ່ເຄີຍເຫັນຈັກເທື່ອເນາະ ມານີ້ແຫຼະ ເຫັນ ມາກັບສ່ຽວ ສ່ຽວພາເຮັດພາຫາ ຫາແນວຢູ່ແນວກິນເດ້. ລອງເບິ່ງພີ່ນ້ອງ ອີກດ້ານໜຶ່ງນະ ຫາປ່ອງນຳມຶງນະ ມັນຫຼາຍທາງເດ້ ມື້ມາຈີເອົາ ພີ່ນ້ອງ ບໍ່ໄດ້ຈະເວົ້າຫຼາຍ ເວົ້າຫຼາຍ ຊວນກັນເວົ້າຢູ່ນີ້ ບ້າບໍ່? ບໍ່ ບໍ່ເຫັນເລີຍ ບໍ່ເວົ້າຫຍັງກາຍເສີຍນະ ແລ້ວມຶງເອົາໄມ້ຕັນໄວ້ເດີ ໂອ້ຍ ໄດ້ມາ ມັນຊິລັ່ນແລ້ວນະ ໄປ ໄປ ເອົາເຮັດ ເຮັດໄວ້ເຮັດ. ວ້າວ ດຽວຊິຖືກມືມຶງຮະ ເຈັບໄດ໋ ໄດ້ກຳນົມນ້ຳແດງ ກິນເລັກ ເອົາ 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 ເຮັດ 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 ບໍ່ ມື້ອື່ນຄ່ອຍໆຈອບ ມື້ອື່ນເດີ ຄ່ອຍໆຈອບ. ໂອ້ ຍຸງນີ້ຄືເລິກອີ່ຫຼີນະ ຍຸງ ເຄີຍພໍ້ເຄີຍເຫັນພີ່ນ້ອງເອີຍ ໄດ້ມາເຫັນມື້ນີ້ ບໍ່ເຄີຍເຫັນໄກ່ ເຄີຍເຫັນໄຂ່ໄກ່ປ່າດຽວນີ້ນະ ມື້ນີ້ໄດ້ມາເຫັນມາພໍ້ ມາພາກັນຢືນເວົ້າກັນຢູ່ນີ້ນີ້ ຢູ່ໃນທາງ ບໍ່ ມັນບິນອອກກໍວ່າ ທີແລກກໍວ່ານົກເນາະ ສ່ຽວໄໝເຫັນບັດນີ້ ສ່ຽວໄໝເຫັນວ່າໄຂ່ຮ່າງໆ ມັນວ່າ ເຫັນໄຂ່ໂຄໂລຢູ່ຫ້າໜ່ວຍເນາະ. ໂອ້ ເສຍກະເສຍຕົວກູຕົວ ເອົາໂລດນະ ບໍ່ ຄຳວ່າ ຢູ່ນີ້ ມື້ຈະມາຫາເກັບເອົາ ໄລ່ຍາມມື້ເຊົ້າກໍໄດ້ຕົວະ ສຽບດັກໄວ້ກໍໄດ້ ບໍ່ເປັນຫຍັງດອກເວີຍ ນັ້ນແຫຼະ ນັ້ນແຫຼະ ພໍແລ້ວ. ມືອາຊີບທັງນັ້ນພີ່ນ້ອງເອີຍ ມານຳກັນ. ເອົາ ດຽວເບິ່ງນຳກັນພີ່ນ້ອງ ດຽວພາກັນເລາະອີກ ຊິໄປທາງໃດບັດນີ້? ໂອ້ ໂຕງາມ ທາງໜ້າບໍ່? ໄກບໍ່ທາງນັ້ນ? ໄປທາງໃດ ໄປທາງນັ້ນ? ສອດໃສ ສອດໃສໄປທາງນັ້ນ? ສອດບ້ານອັນນັ້ນ ໂຊກບໍ່ຕິ? ເອີ ແມ່ນເລີຍ ຄືບໍ່? ພະອົງເຈງ ຄືບໍ່? ຄືແທ້ເລີຍ ໄປ ໄປພີ່ນ້ອງ ໄປ ໄປອີກບໍ່ຕອນນີ້ເນາະ ໄປນຳກັນ ຍ່າງພຸ້ນແຫຼະ ເຂົ້າດົງ. ນີ້ບັກຫ່າ ຫຍັງ? ນີ້ ໄປພີ້ນະນີ້ ໄປໃສ? ດຽວພີ້ນະ ເອົາພີ້ນະ ເອົາໃສ່ກັນແນ່ເດີ ໄປ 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 ນີ້ພີ່ນ້ອງ ມາເບິ່ງໝາຍນີ້ ໝາຍນີ້ເບິ່ງພີ່ນ້ອງ ຮອຍແຂ້ວມັນກັດເບິ່ງ ນີ້ ສອງແຂ້ວເນາະ ນີ້ແຫຼະພີ່ນ້ອງ ມັນໄງ່ໄມ້ໄງ່ຫຍັງເບິ່ງຕິພຸ້ນ ໂອ້ ຄົນໂຫຍອີ່ຫຼີເດ້ ນັ້ນນະກໍແມ່ນເວີຍນະ ແມ່ນບໍ່ນະ ໂອ້ຍ ພີ່ນ້ອງ ມັນກັດນະ ນີ້ ໄດ້ຍິນສຽງໄກ່ບໍ່ພີ່ນ້ອງ? ສຽງໄກ່ ໄກ່ປ່າຍັງມີ ໂອ້ຍ ໄປພຸ້ນ ໄດ້ບໍ່ຈານ? ນີ້ຄືໃສ່ 7 ເມັດ ປ່ານີ້ເລິກຄັກພີ່ນ້ອງເອີຍ ຄົນເຄີຍເຂົ້າມາເທົ່ານັ້ນເດ້ ຈັ່ງຮູ້ທາງ ນອກຈາກຍ່າງຕາມທາງຫັ້ນແຫຼະ ຍ່າງຕາມທາງ ອອກຕາມທາງ ຈັ່ງຈະບໍ່ຫຼົງ. ປ່ານີ້ເບິ່ງແນມ ແນມບໍ່ຊອດນັ້ນແຫຼະ ນອກຈາກຄົນເຄີຍມາ ເຄີຍໄປເຄີຍມາ ຈັ່ງອອກຖືກທາງ. ແຕ່ເຫັດຮ້ອນບໍ່ອອກພີ່ນ້ອງເອີຍ ອອກຢູ່ ແຕ່ມັນ ເຮົາບໍ່ຮູ້ບ່ອນມັນນະ ບ່ອນມັນບໍ່? ແບບເປັນຂອນມັນນະເດ້ ວ່າອັນພວກໄດ້ຮູ້ແລ້ວເຂົາໄປເອົາ ແບບເປັນເຫັດບົດເຫັດຂາວ. ພວກໄດ້ຮູ້ແລ້ວ ຮອດຍາມມັນອອກເຂົາໄປເອົາເລີຍ. ພີ່ນ້ອງເອີຍ ໃສ່ກະແລັບກະແລັບ ໂອ້ຍ ໂອ້ຍ ອັນຕະລາຍເນາະ ນີ້ເລີຍ ໝົດກໍບໍ່ໝົດ ໂອ້ຍ ຢຽບໝູຫຼົງໝູກໍໄມ້ ຂັງໄວ້ເດ້ ຂັງໄວ້ມັນກິນນະ ກະໂພດວ່າຍຸງພີ່ນ້ອງເອີຍ ເຂົ້າມາປ່າບໍ່ແມ່ນວ່າຊິງ່າຍໆ ຖາມໂລດຢາກັນຍຸງ ຢາຍຸງເອົາບໍ່ຢູ່ ເອົາບໍ່ຢູ່ເວີຍ ເອົາຄວັນອຸດນັ້ນນະ ມົດຫຼາຍເລີຍພີ່ນ້ອງ ຍຸງຊິແມ່ນມັນຍຸງຄັກ ໂອ້ ໂອ້ ຮະ ຍັງ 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 ດຽວໄປ ດຽວໄປ ໃສ່ນີ້ກ່ອນ ໃສ່ນີ້ກ່ອນ ເອົາ ພີ່ນ້ອງ ເສັດແລ້ວນີ້ ມັດໄວ້ ເສຍກະສັນເຖາະ ດຽວນີ້ ເອົາ ຕາມນີ້ແຫຼະ ຢູ່ມັນກໍກິ້ງແຖວນີ້ແຫຼະ ໄປພີ່ນ້ອງ ອອກໄປທາງໃດເລີຍ ໄປນ້ຳມັນ ໄປນ້ຳມັນບໍ່ ໄປພີ່ນ້ອງ ອອກໄປ ອອກໄປນອກພຸ້ນແຫຼະ ມຶງຊື້ໄມ້ເດ້ 10 ແຊັບ ໄປ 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 ໃບອີ່ຫຍັງກໍວ່າເຂົາເອີ້ນນັ້ນນີ້ ໃບຕອງ ໃບຕອງກວາງບໍ່? ເອີ ເຂົາໄປເຮັດມຸງຫຼັງຄາ ໄປແອ້ມເຮືອນກໍໄດ້ ແອ້ມຖຽງເນາະ ແອ້ມຖຽງເຂົາເອີ້ນ ເອີ ສະໄໝແຕ່ກ່ອນນະ ແມ່ນແອ້ມເຮືອນເລີຍ ເອີ ຄົນ ບໍ່ມີແລ້ວສະໄໝນີ້ ເບິດແລ້ວເນາະ ແຕ່ວ່າຜູ້ໃດເຮັດໄດ້ເປັນເທ່ໄດ້ແຫຼະເນາະ ແຕ່ບໍ່ມີແລ້ວແຫຼະ ໄປພີ່ນ້ອງ ໄປ ໄປນຳກັນພຸ້ນແຫຼະ ເອີຍ ຄວາມປ່າມັນອຸດົມສົມບູນຫຼາຍ ມີໝາກໄມ້ນຳເດນີ້ ໝາກຫຍັງເອີ້ນນີ້ ໝາກສະລິງປິງ ໝາກສະລິງປິງບໍ່ ໝາກຫຍັງວະ ແທ້ບໍ່ ເອົາດີ ພີ່ນ້ອງ ບໍ່ແມ່ນອັນໝາກອັນນັ້ນບໍ່ ບໍ່ ຈັກແລ້ວມັນຄົນ ຢາກເອີ້ນຄົນລະແບບ ໝົດ ເອີ ຫວານບໍ່ ສົ້ມບໍ່ ຫວານ ຈະຄືໝາກອີ່ຫຍັງ ໝາກລອງ ໝາກຫຍັງວະ ຄືອັນເຂົາຊື່ຈັ່ງໃດວະ ໝາກມັງຄຸດບໍ່ ເອີ ມັງຄຸດເນາະ ຄືໝາກມັງຄຸດພີ່ນ້ອງ ລອງຊີມເບິ່ງ ບໍ່ນະ ກິນເດີ ມັນບໍ່ຕາຍດອກນະ ມາຊິ ແຊບປານນັ້ນບໍ່ເດີ ໂອ້ຍ ກໍແຊບແນ່ ແຊບ ມັນ ເອີ ອັນດຽວກັນເລີຍ ບໍ່ ມັນຈະອອກສົ້ມໆ ໜ້ອຍໜຶ່ງ ໝາກມັງຄຸດ ໝາກມັງຄຸດລົງໃໝ່ ມັນຈະອອກສົ້ມໆ ນິດໜຶ່ງ ສົ້ມໆ ຫວານໆ ນະ ແຊບໆ ພີ່ນ້ອງ ໝາກມັງຄຸດເລີຍເວີຍ ໂອ້ຍ ສົ້ມໆ ຫວານໆ ຄືກັນ ແຕ່ຕົ້ນນ້ອຍໆ ເລີຍພີ່ນ້ອງ ຕຳແຈ່ວມາກິນ ກິນໝາກດິບນີ້ຄັກເດ້ ດຽວເອົາເມືອຝາກລູກ ເອົາມາເບິດນະ ນີ້ພີ່ນ້ອງ ຕຳແຈ່ວຄັກ ເປັນຕາແຊບດອກ ໝາກວ່າສີມັນແຈ່ມຫຼາຍ. ໂອ້ ໝາກຫຍັງກິນໄດ້ເບິດເລີຍ ໝູ່ຂ້ອຍກິນເລີຍ ຄືຕົ້ນໝາກກະທ້ອນພີ່ນ້ອງເອີຍ. ຄົນໄທເອີ້ນໝາກກະທ້ອນ ລາວເຮົາເອີ້ນໝາກຕ້ອງ ເພິ່ນວ່າໝາກຕ້ອງ ຕົ້ນໝາກຕ້ອງ ຕົ້ນໝາກຕ້ອງ ຕົ້ນໝາກປາງ. ມາເບິ່ງທາງໃນນີ້ ຕົ້ນໝາກປາງ ນີ້ເສັ້ນທາງເລິກແຮງເນາະພີ່ນ້ອງ ເຂົ້າມາໝູ່ນີ້ ແຕ່ກໍເປັນທາງເກົ່າຫຼາຍສິບປີ 20 ປີແລ້ວ ເຂົາເຈົ້າກໍພາກັນທ່ຽວຫາກິນໃນນີ້ແຫຼະພີ່ນ້ອງ. ຢ່າວ່າມີຄົນມາຈັບຈອງທີ່ໄວ້ເດີຊັ້ນ ແມ່ນບໍ່ເວີຍ? ຄືເຫັນຝັງຫຼາກຫຼາຍແທ້. ນີ້ເປັນຕົ້ນໝາກປາງ ແຕ່ວ່າມັນຮ່ວງໝົດແລ້ວ ອັນຍາມ ນີ້ບໍ່? ຕົ້ນໃຫຍ່ເດ້ເວີຍ. ໂອ້ຍ ແຕ່ມັນຮ່ວງໝົດແລ້ວຄັບຍາມນີ້. ບໍ່ ຍາມມັນເປັນໝາກມັນມີແມ່ນບໍ່? ມີແລ້ວ. ນີ້ໂຕຄືເນາະ ໂຕນີ້ແຫຼະຄືເຮົາວ່າ ຄັນມາອັນນີ້ ສູງໂພດ ຂຶ້ນແລ້ວ ດັກຢູ່ເທິງ ໃສ່ກະແລັບຢູ່ເທິງ. ຜູ້ ພີ່ນ້ອງເອີຍ ຕົ້ນໝາກປາງແນ່ນະ ໝາກປາງປ່າ. ຂຶ້ນໄທເທິງກໍໄດ້ນະ. ໝາກປາງປ່າພີ່ນ້ອງເອີຍ. ຍາມໝາກປາງໄດ໋. ມັນພົ້ນອັນເດ້ໝາກປາງເນາະ ພົ້ນຫວ່າງເດືອນກ່ອນເວີຍ ແມ່ນບໍ່? ອັນນີ້ຈະເປັນກໍໜໍ່ໄມ້ກະແສນນີ້. ໜໍ່ໄມ້ກະແສນ. ຫາແຕ່ຝັ່ງໄທຈະເພິ່ນເອີ້ນຫຍັງດອກ. ໜໍ່ໄມ້ກະແສນກັບໜໍ່ໄມ້ໄລ່ບໍ່ຄືກັນເວີຍ. ບໍ່ຄື ມັນເປັນໜໍ່ໄມ້ກະແສນ. ມັນແຊບ ມັນກິນ ມັນລົດຊາດຕ່າງກັນຕົວໃດ ຫຼືວ່າຄວາມສຳຜັດນະ ການສຳຜັດກິນນະ? ອັນລົດຊາດມັນແຕກຕ່າງກັນ ແລ້ວແຕ່ຄົນມັກ. ຕົວນີ້ມັນຈະ ມັນເປັນຈັ່ງໃດ? ບໍ່ເຄີຍກິນ ເຄີຍກິນເວົ້າສູ່ຟັງໄດ້ນະ. ໂອ້ ອັນຕົວນີ້ມັນຈະແຊບກວ່າ. ແຊບກວ່າ ຫຼືມັນນົວວ່າເລື່ອງໃດ? ແບບເອົາໄປໜຶ້ງ ເອົາໄປຫຍັງຄັກນະ. ອໍ ໜຶ້ງກິນກັບແຈ່ວແມ່ນບໍ່? ກິນກັບແຈ່ວກັບປົ່ນບໍ່? ເອົາແຈ່ວກະປິລະ. ໂອ້ ຕຳແຈ່ວກະປິ. ອໍ ແຈ່ວກະປິພີ່ນ້ອງເອີຍ ຄັກແຫຼະເພິ່ນວ່າ. ຈ້ຳ ມັນອອກມາເອົາໄດ້ຫຼາຍ. ໂອ້ ມັນຫຍ້ຳເປາະໆໆ ອັນນັ້ນເນາະ ອັນຕົວເປັນໜໍ່ມັນນະ. ເຄີຍກິນຢູ່ ຄິດວ່າກໍໄດ້ ພໍ່ເຖົ້າມາຫາໃຫ້ກິນ ຄິດວ່າມັນ ສານຫຼາຍ ຫຼາຍຂະໜາດໃດ. ອັນນີ້ສານພີ່ນ້ອງ ແກງເວີຍ ແກງໃສ່ກະດູກໝູ ໃສ່ສາມຊັ້ນໄປຊັ້ນ. ໃສ່ ບໍ່ແຫຼະ ໃສ່ຫຍັງ? ໃສ່ແບບວ່າເປັນກະດູກ ເປັນອັນນັ້ນນະ ກະດູກໝູ ກະດູກງົວ ກະດູກຄວາຍຫັ້ນແຫຼະ. ອໍ ໃສ່ແກງຂີ້ໄກ່ຄັກ ໄກ່ບ້ານ. ໂອ້ ຄັກແລ້ວເນາະ. ເດ້ນີ້ພີ່ນ້ອງ ບ້ານໂນນແດງ. ບໍ່ແມ່ນ ປ່າເຂດສະຫງວນບ້ານໂນນແດງ ຝັ່ງນັ້ນນະ ຝັ່ງນັ້ນ ເພາະວ່າອັນປ້າຍມັນອວຍມາໃຫ້ເຮົາ ມັນຊິຢູ່ຝັ່ງນັ້ນ ປ່າສະຫງວນ. ແມ່ນ ພື້ນທີ່ ເນື້ອທີ່ຂອງບ້ານອັນ 88 ເຮັກຕາ. ໂອ້ ບໍ່ຫຼາຍປານໃດດອກພີ່ນ້ອງ ບ້ານໂນນແດງ. ໂອ້ ຕົ້ນບົກຂີ່ກັນຢູ່ພີ່ນ້ອງເອີຍ. ເຂົ້າມາເລິກແຮງ ຕົ້ນໄມ້ໃຫຍ່ ຕົ້ນໄມ້ໃຫຍ່ຫຼາຍເນາະ. ເພາະວ່າຍ່າງມານີ້ກໍຫຼາຍບ້ານ ຊອດຫຼາຍບ້ານເນາະພີ່ນ້ອງ. ເຂົ້າມາຫາກິນກໍໄດ້ ແຕ່ວ່າມີຄູ່ ໂອ້ຍ ໂອ້ຍເວີຍເອີຍ ອອນຊອນຫາງໝູແດງເດ້. ໂອ້ຍ ຮະ ໂອ້ຍ ບ້ານເຮົານະ ຈະແມ່ນແພງຄັກ ຢູ່ຝັ່ງໄທໂລລະ 500 ບາດນະ. ໂອ້ຍ ບ້ານເຮົາຫຼາຍຈົນບໍ່ໄດ້ກິນ. ແຖວນີ້ແທບຈະບໍ່ເປັນລາຄາເລີຍ. ບ້ານເຮົາບໍ່ມີລາຄາ ເປັນຢູ່ປະມານ 100 ປາຍກວ່າບາດໄປ. ໂລໜຶ່ງ ໄທລະ 500 ບໍ່ເດ້ ຮັງໜຶ່ງມັນກໍເກືອບ ໂອ້ ເກືອບເຄິ່ງກິໂລແລ້ວເດ້ ເອົາໄປເອົາມາຮັງໃຫຍ່ເຕີບນະ. ຮັງໃບໄມ້ຊິໃໝ່ຈັກໜ່ອຍ ຮອດຍາມມັນໄດ້ແຫຼະ ໃບໄມ້ໃໝ່ກໍໄດ້. ຍາມນີ້ອອກເປັນແມ່ເປ້ງແລ້ວ ອອກເປັນແມ່ເປ້ງເບິດແລ້ວດຽວນີ້ ພີ່ນ້ອງເອີຍ. ເບິ່ງ ປ່າອຸດົມສົມບູນຫຼາຍ ເບິ່ງເຄືອນັ້ນແຫຼະ ຄືວ່າແຫຼະ ເຂົ້າປ່າເຂົ້າດົງມັນກໍເລິກໄປເລື້ອຍໆ. ສັດປ່າຫຼາຍ ແຕ່ວ່າບໍ່ມີແນວຫາຢູ່ບ້ານ. ໃຊ້ອາວຸດເຂົາບໍ່ໃຫ້ໃຊ້. ພວກອາວຸດ ພວກອັນປືນຜາໜ້າໄມ້ນີ້ ເພິ່ນບໍ່ໃຫ້ເຮັດ ທາງບ້ານເຮົາ ເພິ່ນອັນລະງັບເລີຍເນາະ ບໍ່ໃຫ້ຈັບ ບໍ່ໃຫ້ເຮັດ ບໍ່ໃຫ້ຫຍຸ້ງເລີຍເນາະ ນອກຈາກເຈົ້າໜ້າທີ່ເທົ່ານັ້ນເນາະ. ຈັ່ງຊິມີການຄອບຄອງໄດ້. ຖືວ່າປະຊາຊົນນີ້ຊິເຮັດພື້ນຜາໜ້າໄມ້ກໍບໍ່ໄດ້ ນອກຈາກຢາງກະທຸນນີ້ແຫຼະນີ້ ກັບຫາງແຮ້ວເນາະ. ໃສ່ກະແຕັບ ໃສ່ກະແລັບ ຄືພວກບ່າວກ້ອງມາໃສ່ມື້ນີ້ແຫຼະ ມານີ້ແຫຼະ. ໂອ້ໂຫ ເບິ່ງພີ່ນ້ອງ ຕົ້ນໄມ້. ໄປໃສນະ ມັນເກີນເລເວວເຮີ້ຍ ອ້ອມລົງພຸ້ນ. ໄປໃສ ບ້ານເມຍເກົ່າບໍ່ທາງນະ? ໂອ້ ພີ່ນ້ອງເອີຍ ຕົ້ນໄມ້ພຸ້ນ ໄມ້ເປືອຍນີ້ເຮັດຫຍັງໄດ້ແດ່ເວີຍ? ໂອ້ ໄດ້ຫຼາຍຢ່າງ ໄດ້ຫຼາຍຢ່າງ. ໂອ້ ຫ້ອຍ ບໍ່ແມ່ນ ບໍ່ແມ່ນ ບໍ່ແມ່ນບໍ່? ເອົາ ພີ່ນ້ອງ ດຽວໄປຕິດຕາມເບິ່ງນຳກັນ ໄປຍາວໆໄປ ຍັງອີກໄກພີ່ນ້ອງເອີຍ ເປົ້າໝາຍນະ. ເອົາ ພີ່ນ້ອງມາ ເຫັນໄມ້ໃໝ່ນີ້ ຕົ້ນໝາກໄຟ ພີ່ນ້ອງອີກແລ້ວ. ໝາກໄມ້ປ່າ ບໍ່ເຄີຍເຫັນດອກ. ຂາກ້ອງກູຫັກເລີຍ. ບໍ່ເຄີຍເຫັນຈັກເທື່ອ ເວົ້າອີ່ຫຼີນະ ໝາກໄມ້ປ່າ. ຂາກ້ອງຢູ່ຫັ້ນ ຂາກ້ອງບໍ່ໄດ້ຢູ່ຫັ້ນ ບໍ່ໄດ້ມາ. ສະບາຍດີ. ຢູ່ໃນຕະຫຼາດນີ້ລະໄປຂາຍ. ຢູ່ໃສ? ຢູ່ຕະຫຼາດດົງທາງບ້ານ. ແມ່ນຫຍັງ? ການນີ້ເພິ່ນກຳລັງຊິໃສ່ກະແຕັບເນາະພີ່ນ້ອງເນາະ. ໂອ້ຍ ຈັກສາມດ່າງແມ່ເຮີ້ຍ. ໂອ້ ໃສ່ສາມດ່າງເຮີ້ຍ ໃສ່ດ່າງດຽວ ບໍ່ໃຊ່ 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 ໃສ່ດ່າງດຽວຫະ. ໂອ້ຍ ສ່ຽວ ມັນບໍ່ໄດ້ມາທາງດຽວໃດ໋ ເອົາຂຶ້ນສາມດ່າງແລ້ວນະ. ບໍ່ ບໍ່ ຕົວນີ້ບໍ່ໄດ້ນວດໃຫ້. ສາມດ່າງມັນສ່ຽວ. ບໍ່ນະ ສາມດ່າງແລ້ວນະ. ໂອ້ຍ ໃສ່ສ່ຽວ ສາມດ່າງແລ້ວນະ ສາມໂຕ ດ່າງສາມໂຕ ສາມດ່າງສາມໂຕ. ເສື້ອກູໂລດ. ເອີ ມື້ເຊົ້າກູຊິຂຶ້ນໄປ. ຈັກດ່າງໃຫ້ມັນນະ ໃຫ້ມັນຈັກດ່າງ. ສອງ ໄອ້ດ່າງໜາເສື້ອມັນນະ. ບໍ່ ມັນເບິດແລ້ວນີ້. ເອົາມາແລ້ວນະ ບໍ່ໄດ້ໃຊ້ດອກນີ້ ມາ ມາ. ບໍ່ ກູໃຊ້ກົກໄມ້ໃຫຍ່ນີ້ໜຶ່ງ ກົກເທິງພຸ້ນໜຶ່ງ. ໂອ້ ສອງນະ ຂ້າງນີ້ເດ້ ຂ້າງນີ້ເດ້. ບໍ່ເຄີຍເຫັນຈັກເທື່ອເນາະ ກະຖ້ວງທຳມະດາເລີຍເນາະ ພີ່ນ້ອງເອີຍ. ຄືເຮົາບ້ານນອກເຂົ້າເມືອງແລ້ວ ບໍ່ເຄີຍເຫັນຕຶກ ເຮົາກະຖ້ວງທຳມະດາ. ອັນນີ້ເຮົາກໍຢູ່ບ້ານນອກຢູ່ ແຕ່ວ່າບ້ານເຮົາມັນບໍ່ມີເນາະ. ດັກຍິງໄດ້ຍິງ. ຍິງອີ່ຫຍັງ ເອົາທຸນນີ້ມາຍິງ. ໂອ້ຍ ຂຶ້ນໄດ້ວະ ມີໃສ່ກົກໃຫຍ່. ໄດ້ ມີໃສ່ ໃສ່ມັນນີ້. ນີ້ພີ່ນ້ອງເອີຍ ໝາກໄຟ ຕາມງາມນະ ເບິ່ງ ອ່ອນໆນີ້ ອ່ອນ. ໂອ້ຍ ເອົາ ໝາກໄຟຫ້ອງ ຫ້ອຍເຕັງໆ ໝາກໄຟມັນຈະແຂງຢູ່ແລ້ວ. ນີ້ໆ ເອົາ ໃຫ້ສ່ຽວລາວໃສ່ກ່ອນເນາະ. ໂອ້ຍ ກູຊິກຳເອົາ ກຳໃຫ້ນີ້. ເອົາສ່ຳທີ່ໄດ້ນະເວີຍ. ເອົາ ບັງຄັບເຈົ້າຂອງສ່ຽວ. ໄດ້ລະ ຄົນນ້ອຍໆໜຶ່ງ. ໜ່ວຍມັນໜັກເດ້ 100 ໂລເດ້. 70 ໂລໄດ້ນ້ອຍ. ໂອ້ຍ ສົ່ງໂຕຂາດເດ້ເວີຍ ຂາດເບິດສອງເລີຍ. ໂອ້ຍ ຕາຍແລ້ວ ໝາກໄຟພີ່ນ້ອງ ໝາກໄຟ ເບິ່ງຕິ. ໝາກຫວານມີເວີຍ ຕົ້ນຫວານໆ ແທ້ບໍ່ມີຫວາ? ມີ. ທາງໃດ ພາກູໄປແດ່ຕິ. ບັກກົບມັນກໍຫວານ. ບໍ່ ໝາກເຫຼືອງໆນະ ໂຕເຂົາເຈົ້າຂາຍໝາກເຫຼືອງໆນະ. ກໍໝາກໄຟຄືດຽວ. ມັນຄືເຫຼືອງໜ່ວຍໃຫຍ່ໃສ່ຕົວນັ້ນນະ. ເອີ ບາງຊະນິດມັນກໍໃຫຍ່ຄືດຽວ ມັນ ອັນນີ້ມັນຍອດ ອັນນີ້ມັນຫາກໍເປັນ. ແມ່ນບໍ່? ຕົ້ນນ້ອຍບໍ່ນັ້ນນີ້ນະ. ອູ້ຍ ໄດ້ມາປູກ ເຮັດຈັ່ງໃດວະ? ມອງໆເວີຍ. ເອົານີ້ ເບິ່ງ ມຶງກໍເອົາໄປໃກ້ໆນີ້ຕິ. ຂຶ້ນຮອດແລ້ວບໍ່ນີ້? ໃສ່ງາພີ້ເດີ. ໃສ່ບ້າງປູກ ເທິງໆປູກ. ນີ້ບໍ່ຕົ້ນໝາກໄຟ? ເອົານີ້. ເອີຍ ເອົາຮັງມິ້ມກູກິນແດ່ນະ. ໃສ? ນີ້ ນີ້ເຫັນຮັງມິ້ມເດີພີ່ນ້ອງ. ດຽວບ່າວກ້ອງຊິເອົາໃຫ້ເບິ່ງເດີ ຄາວດຽວນີ້ ຍິງງາມໃຫ້ຫັກໂລດນີ້ ກະທຸນຍິງເລີຍນີ້. ແລ້ວຮັງມິ້ມຢູ່ນີ້ ເດ້ນະ ຮັງນ້ອຍໆ ເດ້ນະ. ນະ ຮູ້ເຫັນບໍ່? ດຽວເບິ່ງຊິບອກ ເບິ່ງພີ່ນ້ອງຊິຍິງໃຫ້ເບິ່ງ. ໂອ້ຍ ພີ່ນ້ອງ ມາເຫັນໝາຍອີກນີ້ ຫຼັງຝົນຕົກ ສ່ຽວຂຶ້ນໄປນັ່ງພຸ້ນ ໃສ່ໝາຍພຸ້ນ. ໂອ້ ຝົນຕົກລົງມາ. ໂອ້ ຜູ້ແດງ ຜູ້ແດງ ຜູ້ແດງ. ໂອ້ ພີ່ນ້ອງ ພີ່ນ້ອງ ເບິ່ງຕິ ເບິ່ງຕິ. ໂອ້ ຂອງແຊບເດ້ ແກງໃສ່ຫວາຍ. ແມ່ນເວີຍ ກັບຜູ້ແດງພີ່ນ້ອງເອີຍ. ປີ້ງປ່ນກໍຄັກ. ຫຼັງຝົນຕົກມັນອອກແມ່ນເວີຍ. ອອກເລີຍ. ໂອ້ ເດ້ພີ່ນ້ອງເອີຍ ໂຕໃຫຍ່ໆ ກະປູແດງ ບໍ່ແມ່ນກະປູຄາຍ ບໍ່ແມ່ນກະປູອັນນັ້ນ. ບໍ່ ປູແດງ. ກະປູແດງພີ່ນ້ອງ ບ່າວກ້ອງເຄີຍຂຸດຢູ່ແຕ່ກີ້ນະ. ອັນນີ້ທາງ ສປປ ລາວ ເອີ້ນກະປູແດງ ແຕ່ວ່າທາງພຸ້ນຈັກເຂົາຊິເອີ້ນຫຍັງ. ແຕ່ວ່າໂຕມັນໃຫຍ່ນະເວີຍເນາະ. ໃຫຍ່ເດ້ ໂຕມັນໃຫຍ່ພີ່ນ້ອງເອີຍ. ເນື້ອທາງໃນມັນເປັນສີຂາວນະ. ແຊບ. ບໍ່ແມ່ນນະ ປູທະເລຢູ່ໂຄກ. ອ້ອມໃສ່ຫວາຍ ແລ້ວກໍປີ້ງປົ່ນ ປີ້ງປົ່ນກໍຄັກຢູ່. ແມ່ນບໍ່? ມື້ນັ້ນປີ້ງປົ່ນແລ້ວໄປຂຸດໄດ້ 10 ກວ່າໂຕນະ. ແຊບ. ເກືອບລົ້ມອອກມາ ມັນເມື່ອຍ ມັນຢູ່ຫິ ຖ້າຝົນຕົກດິນແລ້ວມາຫາເກັບເອົາໄດ້ ເອົາເປັນເປົາກໍໄດ້. ໂອ້ ຢູ່ແຖວນີ້. ໂອ້ຍ ຄັນວ່າປ່າເຮົາແລ້ວເນາະ ຝົນຕົກຝົນຫຍັງກໍ ໂອ້ ອີ່ຫຍັງນີ້ເວີຍ ຄືໃໝ່ໆແທ້ ມາຫອຍບໍ່ນີ້? ໂອ້ ຫອຍຫອມພີ່ນ້ອງເອີຍ ກຳລັງເຄີຍເຫັນເປັນໂຕເປັນຕົນນີ້ ນີ້ຫອຍຫອມ. ລາຄາແພງນະ. ນີ້ຄັກຢູ່ເດີພີ່ນ້ອງເອີຍ ໂລລະ 40-50 ນີ້ລະ. ໂອ້ ໂລ 40-50 ເອົ້າ ກໍຍັງໂອເຄເດ້ ເພາະຫອຍມັນໜັກ. ມັນຢູ່ປ່າເວີຍ ຢູ່ໃນປ່ານີ້ບໍ່? ມັນຢູ່ຕາມປ່າ ຖ້າຝົນຕົກມັນຈະອອກຫອຍ. ໂອ້ ນີ້ພີ່ນ້ອງເອີຍ ຝົນຕົກດິນໃຫ້ອອກ. ບໍ່ແມ່ນແລ່ນໂຄໂລຢູ່ນີ້ບໍ່? ຕາຍໄມ້ຕາຍນີ້ ພີ່ນ້ອງເອີຍ ວ່າຫັ້ນເຫັນແລ່ນ ບໍ່ແມ່ນເຫັນຮອຍແລ່ນນະ ຢູ່ຕົ້ນໄມ້. ດຽວຈັ່ງຊິມາຖ່າຍໃຫ້ພີ່ນ້ອງເບິ່ງ ຫາທາງອອກກໍອອກຍາກຫຼາຍ ປ່າທຶບຫຼາຍ. ຕົ້ນໄມ້ໃຫຍ່ນີ້ມີແລ່ນພີ່ນ້ອງເອີຍ ວ່າສັດປ່າກໍພໍໄດ້ຢູ່. ນີ້ຈະເຫັນຮອຍມັນ. ເຫັນຮອຍມັນເນາະ ຮອຍໃຫຍ່ເນາະເວີຍເນາະ. ມັນຂູດຕົ້ນໄມ້ຢູ່ ເລັບມັນນະພີ່ນ້ອງ ມັນເກາະຕົ້ນໄມ້ຂຶ້ນນະ. ໄປ ຍ່າງພີ່ນ້ອງ ເມື່ອຍແລ້ວບັດນີ້. ຕົ້ນໄມ້ໃຫຍ່ຍັງຫຼາຍທາງນີ້ນະ ໄປ ໄປທາງນີ້. ວ້າ ຮັງມົດແດງນີ້ຫຼາຍຄັກເລີຍ. ເອົາ ພີ່ນ້ອງ ປະ ອອກໄປນຳກັນ ຫາລົດພຸ້ນແຫຼະ. ຫົນທາງຕໍ່ເຮົາຕອນນີ້ ໂອ້ ຫົນທາງພີ່ນ້ອງເອີຍ ແຄບຫຼາຍເນາະ ການໄປການມາ ແຕ່ວ່າກໍລະມັດລະວັງຫັ້ນແຫຼະ. ອັນເພິ່ນລົດລອຍແລ້ວຍັງ ແຕ່ວ່າມືອາຊີບແຫຼະ ຄົນຂັບລົດນີ້ເນາະ ຜ່ານຮ້ອນຜ່ານໜາວມາ ລົດໄຖເບິດເປັນຄັນເລີຍ ປີນນະ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະທາງປ່າທາງດົງເນາະ ເພື່ອຊິຂຶ້ນມາໄດ້ເນາະ ເຮົາຂຶ້ນມາໄດ້ນີ້ກໍບັກຫຼາຍກິໂລເດ້ ຍ່າງຂຶ້ນໄປໃສ່ກະແລັບອີກບັດນີ້ ໂອ້ຍ ບໍ່ແມ່ນເລື່ອງງ່າຍເນາະ. ມືໃໝ່ຫັດຂັບພີ່ນ້ອງເອີຍ ເບິ່ງມັນຊິຂັບລົງຈັ່ງໃດນີ້ ເອົາຄັກໆໃດ ເອີຍ ເອົາຄັກໆໃດ ລົດພໍ່ອ້າຍນ້ອງເອີຍ ໝຸ່ນນີ້ລາວດ່າຫົວແທ້ໃດນີ້ ເອົາດີນ້ອງເອີຍ ນ້ອງເອີຍ ຈັດການ ຈັດການ ເອົາ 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 ຫົວຊຸບລົງເລີຍ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະທາງລົງລະ ໄປຍາກມາຍາກ ລະມັດລະວັງ. ໂອ້ ໂອ້ ເອົາດີໆລະ ເອົາດີໆ ເອົາດີລະ ໂອ້ຍ ນ້ຳມາ ໂອ້ຍ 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 ໃຈເຢັນລະ ໃຈເຢັນ ໃຈເຢັນລະ ໂອ້ຍ ອີ່ພໍ່ລາວເວົ້າເດ້ ອີ່ພໍ່ລາວເວົ້າເດ້. ດຽວມັນເຮັດບັກອັນນີ້ນະ ຢ່າເຮັດກັບມັນໂລດໃດ໋. ໂອ້ ເພື່ອຊິມາຮອດ ໃຈຊິຂາດຄືກັນນັ້ນນະ. ເຈົ້າມືອາຊີບຂັບນະ ບໍ່ຕ້ອງຢ້ານນະ ພໍຖິ້ມມັນກໍຖິ້ມບັກອັນນີ້ນະ. ເຮົາໂດດແຕ່ ໂດດໃຫ້ມັນທັນກໍພໍເທົ່ານັ້ນແຫຼະ. ໂດດກໍໂດດຖືກທາງເດ້ ໂດດຖືກຄັນຫົວນີ້ກໍຕາຍຄືນ. ເອົາ ພີ່ນ້ອງ ໄປນຳກັນ ເບິ່ງບັນຍາກາດນີ້ພີ່ນ້ອງ. ໂອ້ ບໍ່ມ່ວນກໍຂໍໂທດຂໍອະໄພຈັກຄຳເດີ. ເອົາ ນ້ຳມັນໝົດບາດ ບໍ່ວ່າແຫຼະ ຫຍັງເນາະ ມີບັນຫາຫຍັງນັ້ນແລ້ວ ບໍ່ວ່າແລ້ວ. ຟັງສຽງ ຟັງສຽງນະ ມັນຫັ້ນ ມັນອອກຕົວແຮງຫຼາຍພີ່ນ້ອງເອີຍ ມີບັນຫາແລ້ວບໍ່ຈັກ. ເອີ ມັນແຮງ ເອົາລູກຢາງມັນຫຼຸດຂຶ້ນເວີຍ ມັນລູກຢາງມັນນະ ມັນດູດກັບຝານະ ບໍ່ຈັກນະ ລົດມັນເລີຍເປັນວູບໆເນາະ. ແມ່ນບໍ່? ເນາະ ວ່າ ນີ້ແຫຼະທາງໄປທາງມາຂອງເຮົາເນາະ. ໂອ້ຍ ແມບພີ່ນ້ອງເອີຍ ທາງກໍໄດ້. ສຽງລົດນີ້ຈະແມ່ນຄັກຂະໜາດ ສຽງລົດນີ້ ມັນເບຍດອີ່ຫຼີບັກອັນນີ້ພີ່ນ້ອງເອີຍ. ໄປ ໄປ ເກຍສີ່ເອີຍ ເກຍສີ່ໄດ້ບໍ່? ລົດແຮງບໍ່ລົດນະ ຫຼືວ່າແຮງແຕ່ສຽງບໍ່? ໂອ້ຍ ໄປພີ່ນ້ອງ ຄ່ຳແລ້ວ ຮອດບ້ານພໍດີ ມືດພໍດີ. ດຽວມື້ອື່ນນະ ຈັ່ງມາເບິ່ງກັນໃໝ່ເນາະ ວ່າຈັ່ງໃດເນາະ ວ່າຊິໄດ້ບໍ່ໄດ້ເນາະ. ແຕ່ວ່າມື້ນີ້ເຮົາກໍມາໝາຍໄວ້ ມາໃສ່ກະແລັບໃສ່ຫຍັງໄວ້ເນາະ. ຝົນຕົກມື້ແລງ. ຕົກກໍດີເລີຍ. ຝົນຕົກບໍ່ໄດ້ນະ. ບໍ່ໄດ້ຕິ? ໃສ່ຄລິບຢູ່ເນາະ. ໂອ້ ມັນຕ້ອງນັ້ນໄດ໋. ໄປພີ່ນ້ອງໄປ ໄປ ໄປ ໄປ. ໂອ້ຍ ລົດລະເວີຍ ລົດລະ ສຽງລົດລະເວີຍ ລົດ ລົດ ລົດ. ໂອ້ ໄປທາງໜ້າກໍສວນກັນພີ່ນ້ອງເອີຍ. ໄປ ໄປ ເອົາໄປ ໄປ ໄປ. ໂອ້ ມານັກລ່າລາວພີ່ນ້ອງເອີຍ ພຸ້ນ. ໄປ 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 ເຂົາເຈົ້າມືອາຊີບເດ້ທາງນັ້ນ. ໄປເມືອເຮົາວ່າຊັ້ນນີ້. ເອົາພີ່ນ້ອງ ດຽວອັນຕິດຕາມເບິ່ງມື້ອື່ນເນາະ. ມື້ນີ້ປະມານນີ້ເນາະ. ເອົາ ໂອເຄ ຝາກ ຝາກ ຝາກແດ່ ໄປແດ່ຕິ ຝາກແດ່ຕິ. ຝາກແດ່ ພີ່ນ້ອງ. ອັນນີ້ຄືທີມງານເຮົາເນາະ ພີ່ນ້ອງຢາກເບິ່ງ ດຽວຝາກຕິດຕາມແດ່ເນາະ. ມີສອງຊ່ອງແຫຼະ ຊ່ອງບ່າວຊຽງເນາະ ດຽວບ່າວກ້ອງຊິຂຶ້ນຝາກໃຫ້ເດີ ເບິ່ງນຳກັນເນາະ. ໂອເຄພີ່ນ້ອງ.